ເປັນຫຍັງເອີຍເນາະ. ເອົາ ເປີດພາບມາກໍໄດ້. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ສູ່ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນກະຢູ່ບ້ານໜອງກະເລີຍຄືເກົ່າ. ຕອນນີ້ກະຊິໄປຫາທາງນ້ອງທິບພະຈັນເພິ່ນກ່ອນ ພີ່ນ້ອງເອີຍເນາະ. ແບັດເຕີຣີກະຊິໝົດ ຈັກເປີເຊັນ 15 ເປີເຊັນ ຈັກຊິຮອດໃສ ວ່າຊິໄປຫານ້ອງພອນ ຈັກຊິໄດ້ໄປຈັກບໍ່ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າແມ່ເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ ເລີຍຖືຕົວນີ້ໄປ ນ້ອງກໍເລີຍຖື ເຫັນບ່າວເດ້ ໄປຫານ້ອງທິບພະຈັນເພິ່ນກ່ອນ ພີ່ນ້ອງເອີຍເນາະ. ເພິ່ນມາຊ່ອຍວຽກຊ່ອຍງານ ເອີຍ ຊ່ອຍວຽກຊ່ອຍງານນ້ອງກໍເລີຍ ຄູ່ມື້ເດ້ພີ່ນ້ອງເອີຍ ເພິ່ນມາ ແວະໄປຫາເພິ່ນວ່າຍິນຂ່າວແມ່ເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຄືວ່າບໍ່ຊົງສະບາຍ ເຫັນໄປເກັບກະເພາະກາເຟຢູ່ ພີ່ນ້ອງເອີຍເນາະ. ຄືວ່າເຫັນຄືນນີ້ວ່າມາ ຄືເຫັນ ພີ່ນ້ອງເອີຍເນາະ. ໂດຍ ນີ້ໜຶ້ງເຂົ້າເປົ່າໄຟບໍ່? ໂອ້ ຕິດສິ ເນາະ ຫຼັງຈາກມາແຕ່ຊ່ອຍນ້ອງກະເດີມ ໂດຍ ສະບາຍດີເນາະ. ສະບາຍດີເດີນ້າບ່າວ ໂດຍ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີເອັຟຊີຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືບ້ານເຮົາກໍຂໍສະບາຍດີສະຫວັດດີເບິດສູ່ຜູ້ສູ່ຄົນເດີ. ໂດຍ ໜຶ້ງເຂົ້າບໍ່? ໂດຍ. ຄືບໍ່ບອກວ່າຊິມາໜຶ້ງເຂົ້າໜຶ້ງນ້ຳເນາະ ໃຫ້ມາແຕ່ ໂດຍ ແມ່ໄປໃສແມ່? ແມ່ເຈັບ. ບໍ່ສະບາຍ? ໂດຍ. ເປັນຈັ່ງໃດ? ແບບເຈັບ ຂຶ້ນລົດບໍ່ໄດ້ ແບບຂຶ້ນລົດກັບເກັບກາເຟ. ເອີ ໄປເກັບກາເຟຫັ້ນ? ໂດຍ. ແລ້ວຖ້າລາວຂຶ້ນລົດລາວວິນຫົວອີກ ວ່າມຶນຕີນມື ແລ້ວກໍເປັນໂຕມຶນ. ໂອ້ ເມື່ອຍແຮງເລີຍ ໄປເກັບກາເຟ ພີ່ນ້ອງເອີຍ. ປະລາວໄປແບບບໍ່ພັກເລີຍ. ບໍ່ພັກບໍ່ເຊົາອີ່ຫຼີເລີຍ ພີ່ນ້ອງເອີຍເນາະ. ເອີຍ ມາໜຶ້ງເຂົ້າອີກເພິ່ນ ບໍ່ດຳນ້ຳກະບັງແຕ່ເບື້ອງນີ້ເນາະ. ໂດຍ. ແບບນ້ອງກະເດີຍແຫຼະນີ້ກະ ເພາະວ່າບໍ່ດຳນ້ຳກະບັງແຕ່ເບື້ອງຄົນຍ່າງ ເບື້ອງນີ້ບໍ່ໄດ້ບັງ. ໜຶ້ງເຂົ້າເປົ່າໄຟ. ແມ່ລຸກບໍ່ໄດ້ເລີຍບໍ່? ກໍລຸກໄດ້ຢູ່. ເອີ ບໍ່ໄດ້ໄປໂຮງໝໍບໍ່? ໂດຍ. ບໍ່ໄດ້ບອກພີ່ນ້ອງອີ່ຫຍັງບໍ່? ພາໄປໂຮງໝໍບໍ່ໄດ້ໄປບໍ່? ໂດຍ ບໍ່ໄດ້ໄປ. ໄປບໍ່ໄດ້ເດ້ ຢ້ານຕົກສອກຕົກຊົງເນາະ. ໂດຍ. ຂຶ້ນບາດໜຶ່ງບາດດຽວເດ້ ພີ່ນ້ອງເອີຍ. ຜູ້ໃຫຍ່ມັນຊ່ວງບໍ່ໄດ້ດອກ ມີແຕ່ເດັກນ້ອຍໄດ້. ເອີ ມັນອາດຈະ ລຸກໄດ້ຢູ່ບໍ່? ບໍ່ໄດ້ບໍ່? ບໍ່ໄດ້ເລີຍ? ໄດ້ຢູ່. ໄດ້ກໍຢ່າໃຫ້ລາວນອນພັກຊະ ພີ່ນ້ອງເອີຍ. ໄປ ເຂົ້າໄປກໍເລີຍ ໄປມອບໃຫ້ນ້ອງທິບພະຈັນເພິ່ນໜຶ້ງເຂົ້າກ່ອນ. ໃຫ້ເພິ່ນໜຶ້ງເຂົ້າກ່ອນກໍໄດ້. ອຸ່ນເຂົ້າບໍ່ ຫຼືໜຶ້ງ? ອຸ່ນເອົາຫວາ? ເຂົ້າ ໂດຍ ອຸ່ນ. ອຸ່ນເຂົ້າເຢັນ? ໂດຍ ອຸ່ນເຂົ້າເຢັນແຫຼະ. ໄປ ກິນຜູ້ດຽວບໍ່? ໂດຍ. ປະ ເພິ່ນຊິກິນເຂົ້າຫຸງ. ເຂົ້າຫຸງເອົາ. ໂດຍ ລາວກໍກິນເຂົ້າໜຽວຢູ່ ປະຢັດ. ປະຢັດເນາະ ເພິ່ນປະຢັດ. ກິນແບບປະຢັດປະຢັດ ພີ່ນ້ອງເອີຍ ບໍ່ມີເຮັດຈັ່ງໃດເນາະ ໝົດແລ້ວບໍ່ເຂົ້າ ຍັງຢູ່ໜ້ອຍດຽວເຄິ່ງສອບ. ຍັງໜ້ອຍດຽວ. ອັນນີ້ກໍເຂົ້າໂຕເຂົ້າສວຍ. ໂອ້ ພີ່ນ້ອງຊ່ອຍ. ໂດຍ. ນັ້ນ. ເຂົາຢາກເຂົ້າໄປຕິດຕຳໄຕມາ. ອ່ານປາກບໍ່ເປັນ ປາກບໍ່ໄດ້. ເປັນຢູ່ບໍ່ອວຍພອນ? ບໍ່. ຮະ ນ້ອງກໍເລີຍບໍ່ໄດ້ສອນບໍ່ຄືນນີ້? ກະວ່າຢູ່ເນາະ. ສອນຢູ່ບໍ່? ນ້າບ່າວວ່າໃຫ້ເປັນເດ້ມື້ນີ້ມາ ເປັນຢູ່ບໍ່? ລືມ ລືມແລ້ວ. ພີ່ນ້ອງເອີຍ ເປົ່າເບິ່ງໄຟ. ເປົ່າໄຟເບິ່ງ. ກະໂຕຢາ ນັ້ນນະ ຮະ ລຸກຢູ່ບໍ່? ກະລຸກຢູ່ ປະແນວນີ້ຈັກໜ້ອຍກະຕື່ນ. ໂອ້ ໃສ່ຖ່ານ. ໂອ້ ຖ່ານບໍ່? ໂດຍ. ມັນຊິ ໂອ້ ມັນຄ່ອຍຂຶ້ນ ມັນໄດ້ແລ້ວ ຄ່ອຍຂຶ້ນຖ່ານ ພີ່ນ້ອງເອີຍ ສອງຄົນຢູ່ໃສ່ຖ່ານເອົາ. ມີແຕ່ພາແມ່ໄປໂຮງໝໍແດ່ເດີ. ໂດຍ. ບອກພີ່ນ້ອງຍິນບໍ່? ໂດຍ. ມີບໍ່ພີ່ນ້ອງ? ກໍມີຢູ່ ແຕ່ຫຼານບໍ່ຮູ້. ກໍເລີຍຮູ້ຢູ່ບໍ່? ພີ່ນ້ອງເພິ່ນ. ຮູ້. ໃຫ້ແລ້ວ ໃຫ້ບອກພີ່ນ້ອງເພິ່ນເດີ ແມ່ເພິ່ນເຈັບແຮງ. ໂດຍ. ນອນໃຫ້ບໍ່ໄດ້ ໄດ້ຍິນບໍ່? ໂດຍ. ຈົນບໍ່ລຸກບໍ່ໄດ້ເຊົາເອີຍ ກິນບໍ່ເຂົ້າເວັນອີຫຍັງ? ກະກິນຢູ່ ແຕ່ ບໍ່ຮູ້ຂອງປ້າ. ໄປຖາມ. ນັ້ນແຫຼະ ມີແຕ່ໄປບອກພີ່ນ້ອງ ຍິນບໍ່? ໂດຍ. ໃຫ້ເພິ່ນໄປສົ່ງແດ່ ໄປໂຮງໝໍ ສຸກຢາ ໄປກວດແດ່ ພີ່ນ້ອງເອີຍເນາະ. ນອນນີ້ ໂອ້ ອັນຕະລາຍໄດ໋ ເມື່ອຍນີ້ ຄຸມເພິ່ນໄປຫາເງິນເກັບກາຟົງກາເຟແຫຼະ ພີ່ນ້ອງເອີຍ. ບໍ່ໄດ້ພັກໄດ້ເຊົາ ມີແຕ່ນ້ອງສອງຄົນແມ່ລູກ ປົກກະຕິແລ້ວເຮັດຜູ້ຍິງຜູ້ຍາ ເພິ່ນກໍເປັນໂລກເປັນໄຂ້ຢູ່ແລ້ວ ພີ່ນ້ອງເອີຍເນາະ. ມາເປັນແນວນີ້ແຮງຄັກ ພີ່ນ້ອງເອີຍ ແຮງເຈັບແຮງເປັນແຫຼະ. ອົດສົດຢູ່ແຫຼະ ຍິນບໍ່? ໂດຍ. ເດີ. ໂດຍ. ສູ້ໆ ໄດ້ຍິນບໍ່? ໂດຍ. ເຮັດຈັ່ງໃດ ເຮົາເກີດມາ ເກີດມາມີແຕ່ແມ່ເດ້ ຍິນບໍ່? ໂດຍ. ກໍລ້ຽງເພິ່ນແຍງເພິ່ນນັ້ນແຫຼະ ສ່ຳໃດລູກລ້ຽງໄດ້ກໍລ້ຽງເດີ. ໂດຍ. ສຸດຄວາມສາມາດນັ້ນແຫຼະເວີຍ. ເຮົາກະຢູ່ນຳນ້ອງກະເດີຍ ແລ້ວກະນ້ອງກະເດີຍກະສອນເດີ ແນວໃດມັນດີ. ໂດຍ. ສິດສອນຟັງຄວາມເດີເວີຍ ຟັງຄວາມເອື້ອຍເດີ. ໂດຍ. ອັນໃດມັນດີມັນງາມກະ ອັນໃດມັນດີມັນງາມກະເອົາເກັບໄວ້ ຍິນບໍ່? ໂດຍ. ບອກນ້ອງເພິ່ນ ໂຕໃດມັນບໍ່ດີກະບໍ່ຟ້າວເຮັດຟ້າວທຳ ຍິນບໍ່? ໂດຍ. ແຮງເປັນຜູ້ຍິງຜູ້ຍາ ນອນກາງຄ່ຳກາງຄືນກໍລະວັງໄດ້ ໃສ່ລັອກໃສ່ຫຍັງເດີ. ໂດຍ. ນອນນີ້ອັນຕະລາຍເດ້ພີ່ນ້ອງເອີຍ ເປັນຜູ້ຍິງຜູ້ຍາມີແຕ່ສອງຄົນນີ້ ມີແຕ່ແນວນັ້ນແຫຼະ ທາງນ້າບ່າວຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ມີແຕ່ເອົານີ້ແຫຼະມອບໃຫ້ທາງນ້ອງເພິ່ນພີ່ເນາະ ມື້ວານນີ້ກໍມອບແລ້ວ ກໍເພິ່ນກໍບໍ່ມີຫັ້ນນະ ກໍເລີຍມອບໃຫ້ນ້ອງເພິ່ນອີກພີ່ນ້ອງເອີຍເນາະ. ສະບູໂຕນີ້ມັນຄົບ ບ່າວນົງຈັດໃຫ້ໂຕນີ້ຄົບເລີຍ ຕອນນັ້ນມັນບໍ່ຄົບປານໃດ ກໍເລີຍໂຕນີ້ມີຄົບແດ່ ມີແດ່ ເອົາໃຫ້ນ້ອງເພິ່ນໄວ້ ນົບມືເດີ ນົບມືເດີ. ຂອບໃຈລະບ່າວເດີ. ໂດຍ. ພີ່ນ້ອງເອີຍເນາະ ມີປາກະປ໋ອງ ປ໋ອງເບິ່ງ ລອງກວດເບິ່ງ ເບິ່ງຈີເບິ່ງ ມີຫຍັງແດ່. ເພາະວ່າບ່າວນົງແມ່ດາເພິ່ນຢູ່ຝັ່ງໄທຫັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າເພິ່ນທຳງານຢູ່ອອສເຕຣເລຍພຸ້ນ. ເກືອ ເປັນນົວ ປາກະປ໋ອງ ສັນໄລ ໄລ ຈະມີເຫຼັກຊອຍ. ມັກກິນບໍ່ເຫຼັກຊອຍຫັ້ນຫວາ? ມັກບໍ່? ມັກ. ລອງກິນເບິ່ງ. ລອງກິນເບິ່ງ. ເຫຼັກຊອຍ ເນາະ. ຢູ່ບ້ານພຸ້ນມີບໍ່? ກໍມີຢູ່. ໄດ້ເຄີຍກິນຢູ່ບໍ່? ກໍບໍ່ເຄີຍ ຢູ່ພຸ້ນກໍທຸກຢູ່ ຢູ່ພຸ້ນ. ບໍ່ເຄີຍກິນ? ໂດຍ. ເຫຼັກຊອຍນີ້ໃດ໋? ໂດຍ. ເກີດມາບໍ່ເຄີຍກິນ. ແຊບຢູ່ບໍ່? ແຊບ. ຂາດທາດອາຫານເປັນໄງ ແບບຄົນວ່າຢ່າງໜຶ່ງກໍເວົ້າໄປເລີຍເນາະ. ໂດຍ. ແບບຄິດຫຍັງເວົ້າຫຍັງເວົ້າເລີຍເດ້ພີ່ນ້ອງເອີຍ ນ້ອງທິບພະຈັນເພິ່ນແບບເວົ້າໄປເລີຍນະ. ຄົນແບບເວົ້າໄປເລີຍ ບັດເວລາເຮົາເວົ້ານີ້ບໍ່ຈື່. ໂດຍ. ແບບຄົນລືມໄວຫັ້ນນະ. ບັດ ພີ່ນ້ອງເອີຍ ຄົນອື່ນກໍວ່າ ຕອນຫຼານຢູ່ແນວນີ້ຫັ້ນ ຫຼານປາກເລີຍ ບໍ່ງຽບຈັກດີ້. ບັດຕອນຫຼານງຽບ ເຂົາວ່າຫຼານງຽບຄືຄົນຜີບ້າ. ໂອ້ ແບບຫຼານບໍ່ປາກບໍ່ຕີງເລີຍ. ບັດບໍ່ປາກກໍບໍ່ປາກເນາະ. ໂດຍ ບໍ່ປາກເລີຍ ແນວນັ້ນລະຊິ ຫຼານແບບຢູ່ງຽບເລີຍ. ບັດປາກກໍປາກ ໂດຍ ປາກໄປເລີຍ ຕະຫຼອດເລີຍ ປາກຄົນດຽວ. ແຕ່ວ່າບໍ່ຈື່ບັດນີ້ເນາະ. ໂດຍ. ຄືໃຫ້ອວຍພອນຊ່າງນີ້ເພິ່ນບໍ່ເປັນເດ້ພີ່ນ້ອງເອີຍ. ແບບນ້ອງກະເດີຍກໍສອນຈັກເທົ່າໃດແມ່ນບໍ່? ໂດຍ. ແຕ່ວ່າເວລາສອນນີ້ນ້ອງເພິ່ນຊິລືມບັດນັ້ນ. ໂດຍ. ແລ້ວມັນຄິດຢູ່ແນວໃດອີກບັດນີ້ ເພິ່ນລືມຫັ້ນນະ. ແຕ່ ເຂົ້າກະບໍ່ມີກັບກິນກັບ ກິນປະຢັດນະ ກິນບໍ່ຫຼາຍ ຄັນກິນບໍ່ມີກະຂາດອາຫານນະ. ສະໝອງກະບໍ່ດີປານໃດ. ມັນຂາດສານອາຫານແຕ່ນ້ອຍພຸ້ນ ແບບເວົ້າໄປເລີຍເນາະ ຄັນຊິຄິດນີ້ກໍເວົ້າແມ່ນບໍ່? ໂດຍ. ແຕ່ວ່າເຮັດວຽກຊ່ອຍນ້ອງກະເດີຍກະ ຄັນວ່າຊ່ອຍນ້ອງກະເດີຍ ຄັນວ່າຄູ່ມື້ໄດ໋ພີ່ນ້ອງເອີຍເນາະ. ໂດຍ ຊ່ອຍແຕ່ມື້ນັ້ນພຸ້ນເນາະ. ໂດຍ. ໂດຍ. ຈັກມື້ແລ້ວຊ່ອຍ? ແຕ່ພຸ້ນນະ ຕອນນີ້ ສາມມື້. ໂດຍ. ສາມມື້ນີ້ເນາະ. ໂດຍ. ມື້ອື່ນກໍຊິ ມີຢູ່ບໍ່ເງິນນັ້ນໄປແມ່ພາໄປໂຮງໝໍຫັ້ນ? ຮະ? ກໍມີແຕ່ລະບ່າວຕູນໃຫ້. ໂອ້ ມີໂຕບ່າວຕູນໃຫ້ຫັ້ນ. ໂດຍ. ເທົ່າໃດລາວໃຫ້? 600,000 ກໍໝົດຊື້ນັ້ນ ຊື້ ເຄື່ອງ. ກໍໝົດແລ້ວ. ພີ່ນ້ອງ ຊື້ນັ້ນຊື້ນີ້ກໍໝົດແລ້ວ 30,000 600,000 ຊື້ຫຼາຍປານໃດເນາະ. ເຄື່ອງຂອງກໍຊື້ຖ້ວຍຊື້ບ່ວງນີ້ ຊື້ນ້ຳກິນອີກແມ່ນບໍ່? ໂດຍ. ນ້ຳນີ້ຊື້ບໍ່? ກໍຊື້. ຕອນນີ້ໄປຕັກເອົານ້ຳປະປາ. ຊື້. ແຕ່ວ່າຂອງກິນອີກເນາະ. ໂດຍ. ຈັກຊິຫາໃສກໍຊື້ກິນ ພີ່ນ້ອງເອີຍ. ສັ່ງກໍຊື້. ຖ້ວຍບ່ວງກໍຊື້ໃໝ່ໝົດບໍ່? ໂດຍ. ໂດຍ ແນວບໍ່ມີຖ້ວຍບ່ວງເດ້. ຄຸກະຄິເນາະ. ມີແຕ່ບ່າວຕູນມາໃຫ້ ໂດຍ ກໍຊື້ເລີຍ. ພີ່ນ້ອງເອີຍເນາະ ເອົາເງິນໃຫ້ນ້ອງເພິ່ນ ເງິນພໍ່ແຫຼະ ພໍ່ຮາວ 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 ພີ່ນ້ອງເອີຍເນາະ ຢູ່ສະຫະລັດອາເມລິກາແຫຼະ ເພິ່ນເປັນຄົນລາວ ພໍ່ຮັກບ່າວນົງເອງນີ້ແຫຼະ. ເພິ່ນກໍວ່າໃຫ້ຊ່ອຍນ້ອງເພິ່ນແດ່ເດີ ເພິ່ນວ່າ ອີ່ຕົນນ້ອງເພິ່ນຫັ້ນນະ ເພິ່ນມາຊ່ອຍກໍໃຫ້ເພິ່ນແດ່ ມື້ລະເທົ່າໃດກໍໄດ້ນະ ອີ່ຕົນເພິ່ນ. ໂດຍ. ພໍໄດ້ຊື້ຢູ່ຂອງກິນ ຊື້ຂອງຈຳເປັນຂອງສ່ວນຕົວເພິ່ນຫັ້ນແຫຼະ ຜູ້ຍິງຜູ້ຫຍ້າເນາະ. ໂດຍ. ອາຍຸ 13 ປີແລ້ວ ພີ່ນ້ອງເນາະ 13 ເຂົ້າ 14 ແມ່ນບໍ່? ໂດຍ. ກໍເລີຍວ່າຊິຊ່ອຍນ້ອງເພິ່ນສ່ຳນີ້ ພີ່ນ້ອງເນາະ ແຕ່ວ່າບັດເຮັດພຸ້ນແຫຼະ ທາງພໍ່ເພິ່ນວ່າບາງທີກໍຊິໃຫ້ລາງວັນໃຫ້ເພິ່ນອີກຕື່ມ ບັດແລ້ວພຸ້ນ ເພິ່ນວ່າ ຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ຄັນເພິ່ນບໍ່ໃຫ້ກໍບ່າວນົງເອງແຫຼະຊິໃຫ້ເພິ່ນດອກ ອີ່ຕົນເພິ່ນ. ແຕ່ວ່າພໍ່ຮັກບ່າວນົງກໍເພິ່ນວ່າຄຳໃດກໍຄຳນັ້ນ ພີ່ນ້ອງເອີຍເນາະ. ທາງພໍ່ຮາວເພິ່ນ ເອົາ ມອບໃຫ້ນ້ອງເພິ່ນ. ຂອບໃຈຫຼາຍ ໂດຍ ໃຫ້ນ້ອງເດີ 100,000 ເດີ. ຂອບໃຈເດີລະບ່າວ. ໂດຍ. ໃຈ. ໂດຍ ໄວ້ຊື້ເດີ. ໂດຍ. ເລື່ອງຂອງຈຳເປັນເຈົ້າແຫຼະ ຍິນບໍ່? ໂດຍ. ຊ່ອຍໆກັນນະ ພີ່ນ້ອງເອີຍເນາະ. ບັດແລ້ວພຸ້ນແຫຼະ ຈັ່ງວ່າພໍ່ເພິ່ນເບິ່ງຢູ່ ແລ້ວກະລະບ່າວຊິວ່ານຳເພິ່ນເດີ ຂໍນຳເພິ່ນນັ້ນແຫຼະ ຢາກໃຫ້ນ້ອງເພິ່ນ ເພິ່ນວ່າ ຖ້າຂໍໄດ້ກໍ ພີ່ນ້ອງເອີຍເນາະ ແຕ່ແລ້ວແຕ່ພໍ່ເພິ່ນຊິເຫັນດອກເນາະ. ໂດຍ. ເພິ່ນເຫັນ ເພິ່ນກະເຫັນເຈົ້າສູ້ຊົນເພິ່ນເຮັດ ຜູ້ໃຫຍ່ເພິ່ນເຫັນ ເພິ່ນກະອີ່ຕົນດອກ ພີ່ນ້ອງເອີຍເນາະ. ເຮັດຈັ່ງໃດພໍ່ບໍ່ມີ ມີແຕ່ແມ່ ແມ່ກໍເຈັບເປັນແອດອອດແອດ ພີ່ນ້ອງເອີຍເນາະ ຫາກິນລຳບາກແຫຼະ. ຄັນແມ່ເຈັບນີ້ ຈັກຊິຫາແນວໃດ ແຮ່ງຄົນກໍຈ່ອຍໆ ພີ່ນ້ອງເອີຍເນາະ. ໄປເກັບກາເຟມື້ນັ້ນເນາະ ກາເຟບ່າວຕູນກໍໄດ້ສອງຄຸ ສາມຄຸບໍ່? ສອງ. ແບບບໍ່ໄຫວເນາະ ມັນ ໂດຍ. ເລີ່ມແນວບໍ່ທັນເປັນເດ້. ໂດຍ ແນວເພິ່ນຢູ່ພຸ້ນມັນຈະດຳນາ. ແມ່ນ ດຳດອກດຳນາໄດ້ຢູ່ພຸ້ນ ພີ່ນ້ອງເອີຍ ບໍ່ຄືຢູ່ນີ້ເນາະ. ໂດຍ. ມີແຕ່ວ່າບັດເພິ່ນແອບເພິ່ນຫຍັງເພິ່ນເປັນ ຄືດຽວນີ້ເພິ່ນຈັບຫຍັງກໍໄດ້ແລ້ວ ພີ່ນ້ອງ. ແຕ່ກີ້ຫັ້ນຈັບໜ້ອຍໜຶ່ງກໍບໍ່ໄດ້ເນາະ. ໂດຍ. ຈັບໜ້ອຍໆກໍຢາກລົ້ມ ຢາກລົ້ມ. ດຽວນີ້ຫັ້ນເພິ່ນເຮັດໄດ້ແລ້ວ ມີແຮງມີເຫື່ອໜ້ອຍໜຶ່ງແດ່ ແຕ່ບ່າວນົງມານີ້ແຫຼະ ມື້ອື່ນບາງທີຊິຊື້ເຂົ້າປອກເຂົ້າປຽກໃຫ້ພວກນ້ອງໆເພິ່ນມາກິນຢູ່ ເຮືອນນ້ອງກະເດີຍ ພີ່ນ້ອງເອີຍເນາະ ຊື້ກິນຢູ່ຫັ້ນ ຊື້ຂອງກິນຂອງຢາກໃຫ້ນ້ອງເພິ່ນອີ່ຕົນ ແຮງແຂງແຮງຈັ່ງຊັ້ນແຫຼະເດີ. ໂດຍ. ມີແຕ່ຂໍຂອບໃຈທາງແມ່ດາເພິ່ນນັ້ນແຫຼະ ຢູ່ອອສເຕຣເລຍພຸ້ນແຫຼະເດີ. ໂດຍ. ເພິ່ນເປັນຄົນໄທເພິ່ນ ແຕ່ໄປທຳງານຢູ່ພຸ້ນແຫຼະເດີ. ໂດຍ. ອ້າວ ເປັນຢູ່ບໍ່? ຂໍຂອບໃຈ. ເວົ້າຕາມນ້ອງກະເດີຍໄວ້ ເພິ່ນຢາກລືມ ພີ່ນ້ອງເອີຍເນາະ. ກ່ອນອື່ນ ສະໝອງບໍ່ດີ. ກ່ອນອື່ນໝົດເນາະ ກໍຂໍຂອບອົກຂອບຄຸນ ກ່ອນອື່ນໝົດ. ເອົາ ຂໍຂອບໃຈຫຼາຍເດີ ເວົ້ານີ້ກໍໄດ້ ເອົາ. ຂອບອົກຂອບໃຈຫຼາຍໆແມ່ ຂອບອົກຂອບໃຈແມ່ຫຼາຍໆເດີ ຂອບໃຈແມ່ຫຼາຍໆເດີ ແມ່ທິດດາ. ໂດຍ ແມ່ດາ ແມ່ດາ. ຂໍໃຫ້ແມ່ ຂໍໃຫ້ແມ່ສຸຂະພາບແຂງແຮງ. ລ່ຳໆລວຍໆ ລ່ຳໆໃຫ້ລວຍ. ທີ່ໃຫ້ຂອງໃຫ້ລູກ ທີ່ຊື້ຂອງ ຂອງໃຫ້ລູກໃຊ້ ລູກໃຊ້. ໂດຍ ສາທຸ. ສາທຸ. ແອບເດີ. ໂດຍ. ແອບເວົ້າ ແອບເວົ້າ ແອບວ່າເດີ. ໂດຍ. ຝຶກໃຫ້ມັນໄດ້ ຍິນບໍ່? ໂດຍ. ໃຫ້ມັນເກັ່ງ ອວຍພອນນີ້ແຫຼະເດີ. ໂດຍ. ເພິ່ນເຫັນຄຳ ກໍບໍ່ຮູ້ຄືກັນ. ກະເດີຍແຕ່ກີ້ກໍບໍ່ເປັນດອກ ແຕ່ກໍໝັ່ນເບິ່ງຄລິບເດີ. ໂດຍ. ກະເດີຍເປີດໃຫ້ເພິ່ນເບິ່ງຄລິບ ມັນໄດ້ຍິນບໍ່? ເວົ້າ ໂດຍ ເວົ້າແອບເບິ່ງ ຮຽນເບິ່ງແຕ່ຄລິບ. ເວົ້າວ່າ ເບິ່ງແຕ່ຄລິບຄືກັນ. ໂດຍ. ຄລິບເອື້ອຍບອງ. ເວົ້າຄືເອື້ອຍບອງຈະເວົ້າ ໄດ້ຍິນບໍ່? ໂດຍ. ຈັ່ງຊັ້ນແຫຼະ ເວົ້າກັບກ່ອນນະແມ່ເດີ. ໂດຍ. ໜຶ້ງເຂົ້າເປົ່າໄຟແລ້ວ. ໂດຍ. ພີ່ນ້ອງເອີຍ ໄປ. ຂອບໃຈເດີລະບ່າວແມ່. ໂດຍ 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 ພີ່ນ້ອງເອີຍເນາະ. ເອົາ ໂຈມຂຶ້ນເບິ່ງ ລະບ່າວຊິຖ່າຍຮູບກ່ອນ. ໂດຍ. ໂຈມໃສ່ຕັກ ໃສ່ຕັກນ້ອງທິບພະຈັນ. ໂອເຄ ປະນົບໄປ ນົບ ນົບແນມກ້ອງເດີ. ໂອເຄ ພີ່ນ້ອງເອີຍເນາະ. ໄປ ເອົາມາໃໝ່ ລະບ່າວໄວ້. ເອົາມາ ໄດ້ບໍ່? ໂອເຄ ໄປ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບັດນີ້. ຈັກນ້ອງອຳພອນມາແລ້ວບໍ່? ຄັນບໍ່ທັນມາກະ ບ່າວນົງກະຊິເດີນທາງກັບກ່ອນ ມີແຕ່ມື້ອື່ນພຸ້ນແຫຼະ ຊິມອບເງິນ ເພິ່ນບໍ່ທັນມອບຈັກເທື່ອ. ວ່າຊິມອບໃຫ້ນ້ອງອຳພອນຢູ່ ບໍ່ທັນໃຫ້. ມາບໍ່ວ່າຕິ ບໍ່ທັນມາແຕ່ກ່ຽວ ມາແຕ່ກິນນັ້ນ ພີ່ນ້ອງ ຊີ້ນດອກຊີ້ນດາດ ບ່າວໂກພາໄປກັບບ່າວຕູນເພິ່ນ ພີ່ນ້ອງເນາະ. ຖ້າເພິ່ນມາກະຊິໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ມີແຕ່ມື້ອື່ນພຸ້ນແຫຼະ ຊິເຮັດໃຫ້ມັນ ກະຍັງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມື້ອື່ນມື້ຮື ຄ່ອຍໆເຮັດ ພີ່ນ້ອງເອີຍ. ມືບ່າວນົງຈົນໝົດນະ ບາດໝົດນະນີ້ ແຕກໝົດນະ ຫ່ຽວໝົດ. ມືກະມີແຕ່ມື້ອື່ນພຸ້ນແຫຼະ ຊິມາເສີມມາແຕ່ງໃໝ່ອີກ. ຖືວ່າມື້ນີ້ກໍຄືບໜ້າໄປຫຼາຍເຕີບແລ້ວເນາະ. ຢາກໂຄ້ງໆງໍໆຕາມເສົາຢູ່. ໄດ້ຢູ່ດອກ ພີ່ນ້ອງເອີຍເນາະ. ດີກວ່າມັນໂຕເກົ່າຫັ້ນເນາະ ນ້ອງກະເດີຍ. ໄປ ພີ່ນ້ອງເອີຍເດີ. ໄປ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນ. ກ່ອນອື່ນໝົດກະ ບ່າວນົງກະຂໍຂອບໃຈທາງແມ່ດາເດີ ຢູ່ອອສເຕຣເລຍ ພີ່ນ້ອງເອີຍເນາະ. ເວົ້າຜິດເວົ້າຖືກກໍຂໍໂທດຂໍອະໄພ ຢູ່ອອສເຕຣເລຍພຸ້ນແຫຼະ. ເພິ່ນເປັນຄົນໄທ ພີ່ນ້ອງ ໄປທຳງານຢູ່ພຸ້ນ. ບ່າວນົງກໍຂໍຂອບໃຈ ຂໍຂອບຄຸນທາງແມ່ຫຼາຍໆ ທີ່ໃຫ້ທາງລູກມາເປັນສະພານບຸນຄັ້ງນີ້. ຂໍໃຫ້ແມ່ຈົ່ງຢູ່ດີມີແຮງ ສຸກກາຍສະບາຍໃຈ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ມີໂທດໄດ້ ຈະໄດ້ມາບຽດບຽນ ສະໜຽດຈັ່ງໃດກໍໄດ້ມາໃກ້ເດີ ຢ່າໄດ້ມາໃກ້ແມ່ເດີ ຄອບຄົວ ສາທຸ. ພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ໄປ ບາຍບາຍ.